ເຈົ້າ, ກັບເຂົ້າມາສູ່ໄລຍະທີສອງນີ້ ເຮົາກໍຈະນຳພາທ່ານໄປຮັບຊົມພາບກິດຈະກຳການເຄື່ອນໄຫວຂອງວິທະຍາໄລຂອງພວກເຮົາ, ເຊິ່ງຈະເປັນໄປແນວໃດນັ້ນ ເຮົາມີພິທີກອນພາກສະໜາມໃຫ້ທ່ານ ໄດ້ນຳພາທ່ານໄປຮັບຊົມພາບບັນຍາກາດ. ເອົາເປັນວ່າເຮົາໄປຮັບຊົມພ້ອມໆກັນ. ສະບາຍດີ, ມື້ນີ້ເອງ ປາເຊຍກໍໄດ້ຢູ່ທີ່ບ້ານສຸຍ ໜອງຕ່າງ ເມືອງພູກູດ ແຂວງຊຽງຂວາງ. ແລ້ວເຊິ່ງມື້ນີ້ທາງວິທະຍາໄລລັດຕະນະບໍລິຫານທຸລະກິດຂອງພວກເຮົາກໍຈະໄດ້ມາສ້າງກິດຈະກຳຢູ່ທີ່ບ້ານແຫ່ງນີ້. ແຕ່ວ່າຕອນນີ້ພວກເຮົາກໍຈະໄດ້ເດີນທາງໄປທີ່ໂຮງຮຽນ ມສ ມີໄຊ ເພື່ອທີ່ຈະໄປມອບເຄື່ອງກິລາ ແລະ ເຄື່ອງຫ້ອງການ ເພື່ອຊ່ວຍເຫຼືອຢູ່ທາງໂຮງຮຽນ. ເຊິ່ງຈະເປັນແນວໃດນັ້ນ ພວກເຮົາກໍຕິດຕາມໄປພ້ອມກັນເລີຍ. ການເດີນທາງໄປຊ່ວຍເຫຼືອອຸປະກອນການກິລາ ແລະ ເຄື່ອງໃຊ້ຫ້ອງການໃຫ້ແກ່ໂຮງຮຽນ ມສ ມີໄຊ ບ້ານລາດໃຫຍ່ ເມືອງພູກູດ ແຂວງຊຽງຂວາງ ຂອງວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ເດີນທາງໃນທ້າຍເດືອນພະຈິກ 2017 ຜ່ານມານີ້. ໂຮງຮຽນ ມສ ມີໄຊ ບ້ານລາດໃຫຍ່ ເມືອງພູກູດ ຕັ້ງຫ່າງຈາກເທດສະບານເມືອງແປກໄປທາງທິດຕາເວັນຕົກປະມານ 30 ກິໂລແມັດ. ແຕ່ດ້ວຍອຸປະສັກຂອງເສັ້ນທາງທີ່ທຸລະກັນດານ, ເປັນພູສູງຊັນ ແລະ ເປັນຂຸມເປັນບໍ່, ສະນັ້ນຈຶ່ງໄດ້ໃຊ້ຄວາມລະມັດລະວັງໃນການເດີນທາງ. ບາງບ່ອນຕ້ອງໄດ້ລົງສຳຫຼວດເບິ່ງເສັ້ນທາງວ່າລົດສາມາດຜ່ານໄປໄດ້ຫຼືບໍ່. ສະຖາບັນລັດຕະນະບໍລິຫານທຸລະກິດ ສົ່ງເສີມຜະລິດຊັບພະຍາກອນມະນຸດຄົນ ຊ່ວຍສ້າງສັງຄົມໃຫ້ສົມບູນພູນໂພນ ໃຫ້ຫຼຸດພົ້ນວ່າຄົນດ້ອຍພັດທະນາ. ສະຖາບັນລັດຕະນະບໍລິຫານກ້າວໄປ ເຄື່ອນໄຫວພາຍໃຕ້ການນຳຂອງພັກ ແລະ ສຶກສາ ລະບົບສິດສອນທຸກສາຂາວິຊາ ພາສາສາດ ການເງິນ ຕະຫຼາດ ບັນຊີ ແລະ ຜູ້ຈັດການ. ຄົນເຮົາຄັນທ້າວຫາຄວາມກ້າວໜ້າ ບໍ່ແມ່ນວິຊາຈະແລ່ນມາຫາ ຫາຝັນ ອະນາຄົດຈະສົດໃສວິໄລລາວັນ ທັງຂຶ້ນສະຫວັນ ຂຶ້ນດວງຈັນ ກໍແມ່ນຄວາມຮູ້. ສະຖາບັນລັດຕະນະບໍລິຫານພ້ອມໃຈ ຮ່ວມແຮງຮັບໃຊ້ບ້ານເກີດເມືອງນອນບ່ອນເຮົາຢູ່. ການເດີນທາງຍັງມີອຸປະສັກຫຼາຍບ່ອນ. ພໍມາເຖິງບ້ານດູຊາງ, ທາງທີມງານໄດ້ປະສານກັບການຈັດຕັ້ງບ້ານ ເພື່ອຂໍເອົາລົດຂ້າມຂົວບ້ານດັ່ງກ່າວ, ເຊິ່ງຂົວແຄບບ້ານດູຊາງແມ່ນມີຄວາມເສຍຫາຍຫຼາຍ. ສະນັ້ນຊາວບ້ານຈຶ່ງໄດ້ກະກຽມເອົາໄມ້ເພື່ອມາສ້ອມແປງຄືນໃໝ່, ໂດຍສະເພາະແມ່ນເສົາຄ້ຳ, ເຊິ່ງໄດ້ໃຊ້ໄມ້ທີ່ຫາໄດ້ໃນເຂດໃກ້ຄຽງ ແລະ ໄດ້ຮັບອະນຸຍາດຈາກການຈັດຕັ້ງທີ່ກ່ຽວຂ້ອງ. ແຕ່ເຖິງຢ່າງໃດກໍຕາມ, ທາງຄະນະທີມງານເດີນທາງຂອງວິທະຍາໄລລັດຕະນະບໍລິຫານທຸລະກິດ ກໍຕ້ອງໄດ້ຂໍເວລາເພື່ອລໍຖ້າໃຫ້ການໄປຊ່ວຍເຫຼືອໄດ້ສຳເລັດ, ເພາະເສັ້ນທາງທີ່ໄປຫາບ້ານລາດຢາຍແມ່ນມີພຽງເສັ້ນທາງດຽວ ແລະ ກໍໄດ້ຮັບການຮ່ວມມືຈາກຊາວບ້ານດູຊາງເປັນຢ່າງດີ. ມະນຸດຄົນ ຊ່ວຍສ້າງສັງຄົມໃຫ້ສົມບູນພູນໂພນ ໃຫ້ຫຼຸດພົ້ນວ່າຄົນດ້ອຍພັດທະນາ. ສະຖາບັນ ດ້ວຍອຸປະສັກໃນການເດີນທາງ ໄລຍະທາງ 30 ກິໂລແມັດ, ຕ້ອງໄດ້ໃຊ້ເວລາເດີນທາງ 3 ກວ່າຊົ່ວໂມງຈຶ່ງມາເຖິງໂຮງຮຽນ ມສ ມີໄຊ ບ້ານລາດຢາຍ, ເຊິ່ງກໍເປັນເວລາຄ່ຳມືດພໍສົມຄວນ. ເມື່ອທາງຄະນະອາຈານ ແລະ ນັກສຶກສາມາຮອດ, ກໍຖືກຕ້ອນຮັບຈາກຄະນະອຳນວຍການ, ຄູອາຈານ ພ້ອມດ້ວຍອົງການຈັດຕັ້ງບ້ານ ດ້ວຍຄວາມອົບອຸ່ນເປັນກັນເອງ. ພ້ອມນັ້ນທາງຄະນະອາຈານ, ນັກສຶກສາກໍໄດ້ຊ່ວຍກັນນຳເອົາເຄື່ອງຂອງທີ່ກະກຽມມາມອບໃຫ້ທາງໂຮງຮຽນດັ່ງກ່າວ. ເຄື່ອງຂອງທີ່ນຳມາຊຸກຍູ້ຊ່ວຍເຫຼືອໂຮງຮຽນ ມສ ມີໄຊ ບ້ານລາດຢາຍ ເມືອງພູກູດຄັ້ງນີ້ ປະກອບດ້ວຍເຄື່ອງຫຼິ້ນກິລາຈຳນວນໜຶ່ງ ເຊັ່ນ ບານເຕະ, ກະຕໍ້ຫວາຍ, ຊຸດກິລາ ແລະ ເຄື່ອງໃຊ້ຫ້ອງການຈຳນວນໜຶ່ງ. ແຕ່ກ່ອນໂຮງຮຽນຂອງຂ້າພະເຈົ້ານີ້ຕັ້ງແລ້ວແມ່ນຕັ້ງຂຶ້ນຢູ່ໃນປີ 1980 ໄດ້ແຍກອອກຈາກໂຮງຮຽນ ມ.ຕົ້ນພູກູດມາ. ໂຮງຮຽນນີ້ເປັນແຫ່ງທີສາມຂອງເມືອງພູກູດ ແຍກອອກຈາກນັ້ນ. ແຕ່ກ່ອນນີ້ມັນຂຶ້ນກັບເມືອງແປກເນາະ ດຽວນີ້ນີ້ມັນຂຶ້ນກັບເມືອງພູກູດຂອງພວກເຮົາແລ້ວ. ດັ່ງນັ້ນ ເມື່ອກ່ອນນີ້ຄູອາຈານພວກເຮົານີ້ຕັ້ງຂຶ້ນມານີ້ນະ ມີພໍພຽງແຕ່ສາມຄົນເທົ່ານັ້ນ. ມາຮອດປີ 2010 ທາງພະແນກສຶກສາທິການ ແລະ ກິລາແຂວງນີ້ຈຶ່ງໄດ້ຕົກລົງສ້າງຕັ້ງໂຮງຮຽນເປັນໂຮງຮຽນ ມສ ຂຶ້ນມາເນາະ. ທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານອຳນວຍການວິທະຍາໄລລັດຕະນະບໍລິຫານທຸລະກິດ ຕາງໜ້າຄະນະອາຈານ ແລະ ນັກສຶກສາ ໄດ້ກ່າວມອບເຄື່ອງຊຸກຍູ້ດັ່ງກ່າວໃຫ້ແກ່ໂຮງຮຽນ ມສ ມີໄຊ ວ່າ ດ້ວຍຄວາມເປັນຫ່ວງ ແລະ ເຫັນໄດ້ຄວາມສຳຄັນຂອງວຽກງານການສຶກສາ, ເມື່ອໄດ້ຮັບຂໍ້ມູນວ່າທາງໂຮງຮຽນ ມສ ມີໄຊ ມີຄວາມຈຳເປັນຕ້ອງການເຄື່ອງໃຊ້ຫ້ອງການ ແລະ ອຸປະກອນການກິລາ ເພື່ອປະກອບເຂົ້າໃນວຽກງານການຮຽນການສອນ. ເຄື່ອງຂອງຈຳນວນດັ່ງກ່າວທີ່ໄດ້ນຳມາມອບໃຫ້ແກ່ໂຮງຮຽນ ມສ ມີໄຊ ບ້ານລາດຢາຍເທື່ອນີ້ ເຖິງວ່າຈະບໍ່ຫຼາຍພຽງພໍກັບຄວາມຕ້ອງການ, ແຕ່ມັນກໍສະແດງອອກເຖິງຄວາມມີນ້ຳໃຈເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ. ການມາຢ້ຽມຢາມໃນຄັ້ງນີ້ຈະບໍ່ເປັນຄັ້ງສຸດທ້າຍ, ພວກເຮົາອາດຈະໄດ້ກັບມາຢ້ຽມຢາມ ແລະ ສ້າງກິດຈະກຳຮ່ວມກັນອີກໃນຄັ້ງຕໍ່ໄປ. ກິດຈະກຳການນຳເອົາເຄື່ອງອຸປະກອນການຮຽນ ແລະ ເຄື່ອງກິລາເພື່ອຊ່ວຍເຫຼືອໂຮງຮຽນຢູ່ເຂດຫ່າງໄກສອກຫຼີກນີ້ ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ຈັດຂຶ້ນເປັນປະຈຳ, ໂດຍໄດ້ນຳເອົາອຸປະກອນການຮຽນການສອນ, ເຄື່ອງກິລາ ຕະຫຼອດຮອດເຄື່ອງໃຊ້ຫ້ອງການ ເພື່ອໄປຊຸກຍູ້ບັນດາໂຮງຮຽນທີ່ມີຄວາມຈຳເປັນ ແລະ ຕ້ອງການເພື່ອນຳໃຊ້ເຂົ້າໃນວຽກງານການຮຽນການສອນ. ນອກນັ້ນກໍຍັງໄດ້ຊ່ວຍເຫຼືອປະຊາຊົນທຸກຍາກຂາດເຂີນປະສົບໄພທຳມະຊາດ ເຊັ່ນ ປະຊາຊົນທີ່ປະສົບໄພນ້ຳຖ້ວມ, ປະສົບໄພໜາວຢູ່ຕາມເຂດພູດອຍຕ່າງໆ, ໂດຍສະເພາະແມ່ນເມືອງພູກູດ ແຂວງຊຽງຂວາງ ກໍໄດ້ມາຫຼາຍຄັ້ງ ແລະ ຄັ້ງນີ້ກໍເປັນອີກເທື່ອໜຶ່ງທີ່ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ມາຢ້ຽມຢາມ ແລະ ຊ່ວຍເຫຼືອໂຮງຮຽນ ມສ ມີໄຊ ແຫ່ງນີ້. ພ້ອມນັ້ນກໍຂໍຂອບໃຈທາງຄະນະອຳນວຍການ, ຄູອາຈານ ແລະ ການຈັດຕັ້ງບ້ານ ທີ່ໄດ້ໃຫ້ການຕ້ອນຮັບດ້ວຍຄວາມອົບອຸ່ນເປັນກັນເອງ. ທ່ານອາຈານ ສົມໃຈ ແສງດາວັນ ຜູ້ອຳນວຍການໂຮງຮຽນ ມສ ມີໄຊ ໄດ້ກ່າວສະແດງຄວາມຂອບໃຈນຳທາງວິທະຍາໄລລັດຕະນະບໍລິຫານທຸລະກິດ ທີ່ໄດ້ເສຍສະຫຼະເວລາທັງວັດຖຸອຸປະກອນຕ່າງໆ ເພື່ອນຳມາຊຸກຍູ້ໂຮງຮຽນ ມສ ມີໄຊ ບ້ານລາດຢາຍ ເມືອງພູກູດ ໃນຄັ້ງນີ້. ພ້ອມນັ້ນທ່ານໄດ້ຍັງລາຍງານໃຫ້ຮູ້ວ່າ ໂຮງຮຽນ ມສ ມີໄຊ ໄດ້ສ້າງຕັ້ງຂຶ້ນໃນປີ 1980 ເຊິ່ງເມື່ອກ່ອນເປັນໂຮງຮຽນມັດທະຍົມຕົ້ນ ມີຄູອາຈານພຽງແຕ່ສາມຄົນ. ມາຮອດປີ 2010 ຈຶ່ງໄດ້ຕັ້ງເປັນມັດທະຍົມສົມບູນ ເຊິ່ງມີນັກຮຽນທັງໝົດ 483 ຄົນ ແລະ ຄູອາຈານ 41 ຄົນ, ແຕ່ອາຄານຮຽນຍັງເປັນແບບອາຄານທີ່ນຳໃຊ້ຊົ່ວຄາວ. ຂ້າພະເຈົ້າກໍຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ຫຼືວ່າວຽກງານທີ່ທາງໂຮງຮຽນລັດຕະນະ ທີ່ໄດ້ມາອຸປະຖຳເລື່ອງການພັດທະນາການສຶກສາຢູ່ໃນຂັ້ນໂຮງຮຽນຂອງພວກເຮົານີ້ແຫຼະ ຢູ່ໃນວັນທີ 23 ເດືອນ 11 2007 ນີ້ເນາະ 2017 ນີ້. ສະນັ້ນ ຄວາມດີອົກດີໃຈຂອງພວກເຮົານີ້ກໍຖືວ່າມາກວ້າງຫຼວງຫຼາຍຫັ້ນແຫຼະ ຄັນໄປເວົ້າໄປແລ້ວນະເນາະ. ຖືວ່າມາເບິ່ງສະພາບການໃນການສຶກສາຢູ່ໃນຂັ້ນໂຮງຮຽນຂອງພວກເຮົາໃນປັດຈຸບັນນີ້ນີ້ ຖືວ່າມີຄວາມຫຍຸ້ງຍາກຫຼາຍ. ສະນັ້ນກໍຈຶ່ງຮຽກຮ້ອງມານຳ ມາການນຳຂອງໂຮງຮຽນລັດຕະນະ ເພື່ອອຸ້ມຊູຍູ້ໜູນໃນການພັດທະນາໃຫ້ມັນເຊື່ອມໂຍງເຂົ້າຢູ່ໃນພາກພື້ນ ແລະ ສາກົນໃຫ້ມັນດີຂຶ້ນ. ອັນນັ້ນກໍເຮັດໃຫ້ວຽກງານການຮຽນການສອນຂອງພວກເຮົາໄດ້ດີຂຶ້ນນີ້ນະ. ກໍຂໍຮຽກຮ້ອງມາຍັງທາງໂຮງຮຽນລັດຕະນະບໍລິຫານທຸລະກິດນີ້ ຈົ່ງໃຫ້ຄວາມອຸ້ມຊູຍູ້ໜູນ ເຮັດໃຫ້ວຽກງານການສຶກສານີ້ມີທ່າກ້າວດີຂຶ້ນກວ່າເກົ່າ. ບັນດາພໍ່ແມ່ປະຊາຊົນຢູ່ໃນເຂດບໍລິການຂອງພວກເຮົານີ້ນະ ປັດຈຸບັນນີ້ມັນຂຶ້ນກັບພວກເຮົານີ້ມີຢູ່ໃນເຈັດບ້ານ ຖືວ່າມີ 700 ປາຍກວ່າຄອບຄົວ. ສະນັ້ນຈຶ່ງຮຽກຮ້ອງມາຍັງໂຮງຮຽນຢູ່ໃນພາກລັດເອກະຊົນ ຂັ້ນເທິງ ລັດຖະບານ ເພື່ອເຮັດໃຫ້ໄດ້ວຽກງານການສຶກສາຂອງພວກເຮົານີ້ນະ ໃຫ້ມັນດີຂຶ້ນເທື່ອລະກ້າວນີ້ ບໍ່ລ້ຳບໍ່ເຫຼືອແຕ່ທາງໂຮງຮຽນເນາະ ລັດຕະນະ ຈະໃຫ້ການອຸປະຖຳ ການພັດທະນາໃຫ້ມັນດີຂຶ້ນກວ່າຢູ່ໃນສົກຮຽນນີ້ ໃນຕໍ່ໜ້າໄປໃຫ້ມັນດີກວ່າເກົ່ານີ້ເນາະ. ການທີ່ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ນຳພານັກສຶກສາສ້າງກິດຈະກຳ ເພື່ອນຳເອົາເຄື່ອງໃຊ້ຫ້ອງການ ແລະ ເຄື່ອງກິລາ ເພື່ອມາຊຸກຍູ້ໂຮງຮຽນ ມສ ມີໄຊ ເມືອງພູກູດ ແຂວງຊຽງຂວາງໃນຄັ້ງນີ້ ກໍແມ່ນກິດຈະກຳຊ່ວຍສັງຄົມໜຶ່ງ ທີ່ທາງວິທະຍາໄລໄດ້ຈັດຂຶ້ນເປັນປະຈຳ, ພ້ອມທັງເປັນການປູກຈິດສຳນຶກໃຫ້ໄວໜຸ່ມນັກສຶກສາ, ໂດຍສະເພາະກໍແມ່ນນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ໃຫ້ຮູ້ຈັກການມີນ້ຳໃຈເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ, ມີຄວາມສາມັກຄີຮັກແພງ, ມີນ້ຳໃຈອົດທົນຕໍ່ອຸປະສັກຕ່າງໆ, ກໍຄືດັ່ງເຊັ່ນການເດີນທາງໃນຄັ້ງນີ້ ຕ້ອງໄດ້ຜ່ານຜ່າອຸປະສັກຫຼາຍຢ່າງ, ບໍ່ວ່າຈະເປັນການເດີນທາງທີ່ແສນທຸລະກັນດານ, ປະສານກັບອາກາດທີ່ໜາວເຢັນ ເພື່ອໃຫ້ໄປເຖິງຈຸດໝາຍຕາມຄວາມຕັ້ງໃຈ. ທ່ານຜູ້ຊົມ, ຫຼັງຈາກທີ່ເຮົາໄດ້ໄປມອບເຄື່ອງຢູ່ທີ່ໂຮງຮຽນ ມສ ມີໄຊມາແລ້ວ, ເຊິ່ງໃນຕອນແລງຂອງມື້ນີ້ ພວກເຮົາກໍຈະໄດ້ມາສະແດງສິລະປະຢູ່ທີ່ບ້ານສຸຍໜອງຕ່າງແຫ່ງນີ້, ເຊິ່ງຈະເປັນແນວໃດນັ້ນ ພວກເຮົາມາຕິດຕາມໄປພ້ອມໆກັນເລີຍ. ຕອນຄ່ຳຂອງມື້ຕໍ່ມາ, ນັກສຶກສາສະໂມສອນສິລະປະການສະແດງ ວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ຖືກຮັບເຊີນໃຫ້ເຂົ້າຮ່ວມສະແດງສິລະປະຢູ່ທີ່ບ້ານສຸຍໜອງຕ່າງ ເມືອງພູກູດ ແຂວງຊຽງຂວາງ ເນື່ອງໃນໂອກາດບຸນຊ່ວງເຮືອ ແລະ ປະກວດນາງສາວງາມເມືອງພູກູດ ປະຈຳປີ 2017 ເຊິ່ງໄດ້ຈັດຂຶ້ນເປັນປີທຳອິດ ເພື່ອຕ້ອນຮັບປີທ່ອງທ່ຽວລາວ 2018. ທ່ານຜູ້ຊົມ, ຜ່ານມານັ້ນກໍແມ່ນກິດຈະກຳຕ່າງໆຂອງວິທະຍາໄລລັດຕະນະບໍລິຫານທຸລະກິດຂອງພວກເຮົາ ທີ່ໄດ້ມາສ້າງກິດຈະກຳຢູ່ທີ່ແຂວງຊຽງຂວາງ, ເຊິ່ງພິເສດແມ່ນຢູ່ເມືອງພູກູດ. ມາຮອດນີ້ ປາເຊຍຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ເຈົ້າ, ນັ້ນກໍແມ່ນຂ່າວຄາວ ແລະ ກິດຈະກຳການເຄື່ອນໄຫວຂອງວິທະຍາໄລລັດຕະນະບໍລິຫານທຸລະກິດພວກເຮົາ ທີ່ໄດ້ນຳມາສະເໜີໃຫ້ທ່ານໃນອາທິດນີ້. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານລາຍການລັດຕະນະສຶກສາ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ.